ໃສນະ? ໂອ້ຍ ເອົາອີກແລ້ວ ໂຕນີ້ ໂຕນີ້ ໂຕນີ້ແຫຼະ ບັດນີ້ ຂ້າເຈົ້າແທ້ລະ ໂຕນີ້ແຫຼະ ຍັງ ປາກໍຍັງ ໂຕນີ້ແຫຼະ ນີ້ແຫຼະ ເອີ ຄັນວ່າຫິວຈັກໜ້ອຍ ນ້ອງຊິແກງປາຄືນ ຍັງເດ້ ກິນໂລດນາ ຂອງກິນຊິຢ້ານເຮັດຫຍັງ? ຫັ້ນ ສາລາລາວວ່າກິນແລ້ວ ຂອງກິນຊິຢ້ານເຮັດຫຍັງລາວວ່າ ຂອງກິນບໍ່ກິນມັນກໍເນົ່າເນາະ ໂດຍ ຂອງເກົ່າຂອງລາວມັນກໍລືມໂລດລະເນາະ ໂດຍ ເອົາເຮັດ ບ່າວໄລເຮັດ ນີ້ມັນເປັນທາງຂອງຄຸນຢູ່ແລ້ວ ຕອນຖືກແລ້ວອີກ ຂໍໂທດບ່າວໄລ ເຂົາວ່າຫຍອກໃຈຊື່ໄດ໋ ເອີ ຂໍໂທດຫຼາຍໆ ຂໍໂທດຫຼາຍ ອົກຊີກັບອົກຊີເຈນເມື່ອກີ້ນີ້ ຖາມກໍຖາມກິນນະນະ ເນາະນາ ຊິຢ້ານເຮັດຫຍັງແຫຼະ ຈັ່ງໃດ ຈັ່ງໃດກໍກິນເນາະນາ ແມ່ລາວຊິໄດ້ກິນນີ້ ພາກັນຢອກ ແລ້ວພາກັນຢ້ານອີກ ເອີ ຈ້ຳແຈ່ວນີ້ ນັ້ນແຫຼະ ໂອ້ ບໍ່ໄດ້ຈະມັກອັນນີ້ນະ ແບບນີ້ເນາະ ບອກຢູ່ຕິ ມາຂາບັກໃຫຍ່ບາດນີ້ ວ່າຢ້ານຈຸເຈົ້າຜູ້ໃດຊິເຂົ້າມານຳຂ້ອຍອີກ ບໍ່ ຂ້ອຍບໍ່ເຂົ້າ ຂ້ອຍກໍຍອມແລ້ວຂ້ອຍນະ ອີ່ມແລ້ວ ວ້າວ ດອກເຫຼືອຂາໜຶ່ງໄວ້ກິນຍາມທ່ຽງບັດ ບໍ່ ປາກໍຍັງ ອ້າຍກິນໂລດ ເນາະ. ເນາະ ພີ່ນ້ອງ ມາຕໍ່ກັນເລື່ອງຫ້ອງນ້ຳບ້ານນ້ອງກອງມີເລີຍເນາະ ພີ່ນ້ອງເນາະ. ພໍດີວ່າທາງອ້າຍຊ່າງເພິ່ນມາເຮັດຕໍ່ເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ອ້າຍເພິ່ນມາດຳເນີນງານຕໍ່ ເພາະວ່າສອງສາມມື້ທີ່ຜ່ານມາ ພໍດີວ່າປູນມັນບໍ່ພໍ ພີ່ນ້ອງເອີຍ ເພິ່ນກໍເລີຍບໍ່ໄດ້ມາເຮັດເນາະ. ມື້ນີ້ທາງບ່າວບຸນວັນປ່າເອົາປູນມາເມື່ອວານນີ້ແຫຼະ ເພິ່ນກໍເລີຍມາດຳເນີນງານຕໍ່ ກໍພໍດີແຫຼະ ພີ່ນ້ອງເອີຍ ເພາະວ່າລຸງຊິໃຫ້ເພິ່ນນັ້ນວ່າ ແກ້ໝ່ອງອັນວ່າຊັກໂຄກທີ່ໝ່ອງເພິ່ນນັ່ງຖ່າຍຫັ້ນແຫຼະເນາະ ພີ່ນ້ອງ. ພໍດີທາງອ້າຍໃຫຍ່ໃຈດີເພິ່ນຢາກໃຫ້ແກ້ໃຫ້ແດ່ວ່າຊັ້ນວ່າ ເພາະວ່າທາງຕູ້ພໍ່ຕູ້ແມ່ລາວກໍເຖົ້າແລ້ວນະ ພີ່ນ້ອງ ແບບວ່າລາວຢາກເຮັດໃຫ້ມັນກວ້າງກວ່າຫັ້ນແດ່ວ່າຊັ້ນວ່າ ເຮັດໃຫ້ມັນກວ້າງກວ່າຫັ້ນ ເວລາເພິ່ນ ຜູ້ເຖົ້າເພິ່ນນັ່ງ ຢ້ານເພິ່ນມື່ນ ຢ້ານເພິ່ນມື່ນລົ້ມມື່ນຫຍັງຫັ້ນນະ ພີ່ນ້ອງເນາະ. ເພາະວ່າອ້າຍເພິ່ນເຮັດມັນຈໍ້ໂພດ ແລ້ວມັນແຄບໂພດ ລາວຢາກໃຫ້ເຮັດເປັນສີ່ຫຼ່ຽມເລີຍວ່າຊັ້ນວ່າ ເພາະວ່າມັນ ຜູ້ເຖົ້າຂຶ້ນນັ່ງແລ້ວຢ້ານວ່າເພິ່ນບໍ່ຄ່ອຍແຂງແຮງປານໃດ ມື່ນຕີນມື່ນມື ດຽວລົ້ມລົງມາດຽວຊິຍາກວ່າຊັ້ນວ່າເນາະ. ກໍແມ່ນຄວາມອ້າຍເພິ່ນວ່າຢູ່ດອກ ພີ່ນ້ອງເນາະ. ເຮັດເອົາເຈາະຢູ່ມັນກໍບໍ່ງາມປານໃດຫັ້ນນະ ພີ່ນ້ອງເນາະ. ແຕ່ເພິ່ນກໍເລີຍໃຫ້ແກ້ໃຫ້ວ່າຊັ້ນວ່າ. ເອົາ ມີແຕ່ວ່າເຮົາກໍເຮັດຕາມຈຸດປະສົງຂອງຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ. ເພາະວ່າຜູ້ໃຫຍ່ເພິ່ນວ່າບໍ່ງາມ ເຮົາກໍ ເພິ່ນບອກໃຫ້ແກ້ ເຮົາກໍຕ້ອງແກ້ໃຫ້ເພິ່ນ ເພາະວ່າຍັງ ທັງນີ້ທັງນັ້ນກໍຄືອ້າຍເພິ່ນວ່າມັນບໍ່ຄັກປານໃດ ມັນບໍ່ໂອເຄປານໃດ ເພາະວ່າມັນນ້ອຍໂພດ ມັນຈໍ້ໂພດ ລາວຢ້ານວ່າຕູ້ພໍ່ຕູ້ແມ່ລາວເຂົ້າຫ້ອງນ້ຳ ລາວຢ້ານລາວມື່ນລົ້ມ ດຽວມັນເປັນນັ້ນເປັນນີ້ມາ ມັນຊິຍາກລາວວ່າເນາະ. ຈາກຊິໄດ້ບຸນນີ້ ມັນກໍຊິໄດ້ບາບອີກແຫຼະ. ເຮັດຫຍັງໃຫ້ມັນຈົບເຈືອແດ່ລາວວ່າ ເພາະວ່າລາວຢາກໃຫ້ເພິ່ນແກ້ໃຫ້ເນາະ. ມີແຕ່ວ່າຕາມນັ້ນແຫຼະເນາະ ພີ່ນ້ອງ ມີແຕ່ວ່າຊິບອກອ້າຍເພິ່ນ ເພິ່ນແກ້ໃຫ້ ມັນຈັ່ງງາມເນາະ. ໂດຍ ເອົາ ກາບທັກທາຍສະບາຍດີອີກ ເປັນເທື່ອທີສອງ ພີ່ນ້ອງເອີຍ. ມື້ນີ້ກໍໄດ້ ມື້ເຊົ້ານີ້ມາແລ້ວກໍມອບໝູໃຫ້ທາງພໍ່ນ້ອງແຕງກິ່ງໄປເສຍຮີດບ້ານ ບໍ່ແມ່ນເນາະ ພີ່ນ້ອງເນາະ ພໍ່ໃຈດີ. ໂອ້ຍ ລືມແລ້ວ ພີ່ນ້ອງເອີຍ. ມອບໝູໃຫ້ພໍ່ໃຈດີໄປເສຍຮີດບ້ານ ທັງໃນບ້ານນີ້ແຫຼະ. ຊື້ໝູມາໂຕໜຶ່ງ 600,000 ກີບ ແລ່ນລົງໄປຊື້ແຕ່ເຊົ້າໆພຸ້ນ ພີ່ນ້ອງເອີຍ ເພື່ອຂຶ້ນມາຮອດກະສວຍເຕີບ. ມາກິນເຂົ້າເຮືອນກອງມີມື້ເຊົ້ານີ້ ແກງປາເຊໃສ່ຜັກເນົ່າ ຫຼືວ່າໃສ່ຜັກຂະ ອັນນີ້ເນາະ ພີ່ນ້ອງເນາະ. ແອມນີ້ກໍຄືແຊບເນາະ ພີ່ນ້ອງເນາະ. ເອົາ ມີແຕ່ວ່າມື້ອື່ນເນາະ ພີ່ນ້ອງເນາະ ລຸງກໍຊິມີນ້ອງໄຊຫຼ້າ ນ້ອງສຸກີ ພີ່ນ້ອງເອີຍ ເພິ່ນຂໍອາສາມາຈັບກ້ອງໃຫ້ວ່າຊັ້ນວ່າ. ຖ້າຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ. ເພິ່ນບໍ່ມີວຽກເຮັດ ແລ້ວເພິ່ນກໍເລີຍຂໍເຮັດນຳລຸງ. ຈັບກ້ອງໃຫ້ໄດ້ບໍ່ ວ່າຊັ້ນວ່າ ເດືອນເທົ່າໃດກໍເອົາດອກອ້າຍເອີຍ ວ່າຊັ້ນວ່າເນາະ ແລ້ວແຕ່ຊິໃຫ້ ວ່າຊັ້ນວ່າເນາະ. ມີແຕ່ວ່າເຮົາຢາກໃຫ້ນ້ອງເພິ່ນລອງເບິ່ງກ່ອນວ່າເພິ່ນເຮັດນຳເຮົາໄດ້ບໍ່ເນາະ ເພິ່ນເນາະ. ກໍມີຄົນຈັບກ້ອງ ກໍມີຄົນແປພາສາຫຍັງໃຫ້ແດ່ ແລ້ວກໍມັນກໍຊິດີໄປອີກແບບແຫຼະພີ່ນ້ອງເອີຍ ເພາະວ່ານ້ອງເພິ່ນເປັນຄົນທາງເຊໂປນ ຫຼືວ່າເປັນນ້ອງຊາຍຫຼ້າຂອງນ້ອງກົງມີແຫຼະພີ່ນ້ອງເນາະ. ໜ້າຕານີ້ຫຼໍ່ເຫຼົາເອົາການຢູ່ເດ້ພີ່ນ້ອງເອີຍ. ຄືພີ່ນ້ອງເຂົາເຈົ້ານີ້ ເພື່ອນເຂົາເຈົ້າ ພີ່ນ້ອງເຂົາເຈົ້ານີ້ໜ້າຕາດີເບິດສູ່ຄົນພີ່ນ້ອງເນາະ. ເວົ້າເຖິງແລ້ວກໍໄດ້ ມີແຕ່ຄົນຜູ້ຫຼໍ່ໆໄຄໆ ເວົ້າງ່າຍໆກໍຍົກຕົວຢ່າງກໍຄືສາວກົງມີກັບນ້ອງສຸກີສອງຄົນນີ້ກໍ ໂອ້ຍ ໜ້າຕາຖືວ່າຫຼໍ່ສຸດ ແລະ ງາມສຸດໃນເຮືອນແຫຼະ ເບິ່ງນີ້. ຫຼືວ່າເພິ່ນຍັງເປັນຜູ້ບ່າວຜູ້ສາວຢູ່ບໍ່ ຫຼືວ່າແນວໃດເນາະ. ໂດຍ ມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍເນາະ. ທາງຊ່າງເພິ່ນມາກັນສອງຄົນມື້ນີ້ກໍໄດ້. ໂດຍ ເນາະ ສະບາຍດີເດີ. ໂດຍ ໂດຍ ມາແລ້ວເນາະມື້ນີ້ເນາະ. ໂດຍ ມາວຽກງານດອງນີ້. ຊ່ວງນີ້ລອງຊຸບແດ່ໜ້ອຍໜຶ່ງເນາະ. ແມ່ນ ໆ ໂດຍ ພໍດີເພິ່ນມາຕໍ່ງານນະພີ່ນ້ອງເອີຍ. ພໍດີອັນລຸງກະຊື້ບລັອກມາໃຫ້ທາງຊ່າງເພິ່ນກໍ່ຂຶ້ນທາງຫຼັງພີ້ເນາະ. ເຮົາກະເຮັດອັນນີ້ແຫຼະ. ມັນບໍ່ຖືກເດ ອ້າຍແນະນຳຕື່ມ. ໂດຍ ອັນນີ້ແຫຼະເພິ່ນ ຜູ້ໃຫຍ່ເພິ່ນວ່າ ເພິ່ນຢາກໃຫ້ອັນວ່າອ້າຍເພິ່ນແກ້ໃຫ້ແດ່ວ່າຊັ້ນວ່າ ໝ່ອງນີ້ແຫຼະພີ່ນ້ອງເອີຍ ໝ່ອງນັ່ງນີ້ແຫຼະເນາະ ໝ່ອງນັ່ງອັນວ່ານີ້. ມັນ ເອົາ ສະບາຍດີເດີ ເດີ ເອົາ ເຕັມຮ້ອຍ. ອັນວ່າທາງອ້າຍໃຫຍ່ໃຈດີເພິ່ນວ່າເພິ່ນຢາກໃຫ້ອ້າຍແກ້ນີ້ເຮັດມັນສີ່ຫຼ່ຽມເລີຍແມ່ອ້າຍ. ຍັງບໍ່ແລ້ວ ຍັງບໍ່ແລ້ວ ຍັງບໍ່ແລ້ວບໍ່? ເພິ່ນວ່າໃຫ້ແກ້ໃຫ້ແດ່ເດີນ້ອງເດີ ວ່າຊັ້ນວ່າ ໃຫ້ອ້າຍເພິ່ນແກ້ໃຫ້ ໃຫ້ມັນເປັນສີ່ຫຼ່ຽມ ຄັນວ່າ ຍັງບໍ່ແລ້ວຕອນນັ້ນ ຍັງບໍ່ແລ້ວເນາະ. ໂດຍ ເພິ່ນວ່າຢ້ານວ່າເຮັດສ່ຳນີ້ແຫຼະ ອັນນີ້ແຫຼະມັນບໍ່ໄດ້ໃດ໋ ເພິ່ນວ່າມັນ ໃຫ້ອ້າຍເພິ່ນເຮັດໃຫ້ ຕູ້ພໍ່ຕູ້ແມ່ລາວເຂົ້າມາໂລດ ໂອ້ຍ ມື່ນນັ້ນພໍແຮງອີກແລ້ວ ວ່າຊັ້ນວ່າ. ເພິ່ນກໍໄດ້ບອກໃຫ້ແນະນຳໃຫ້ແກ້ຕົວນີ້ແຫຼະ ກັບເລື່ອງ ອັນວ່າທາງອ້າຍເພິ່ນເຫັນຕົວນີ້ ນ້ອງກໍວ່າ ໂອ້ ເພິ່ນຊິອັດຢູ່ດອກມັ້ງ ວ່າເພິ່ນຍັງບໍ່ທັນໄດ້ອັດວ່າ. ອັນນີ້ນະ ເພິ່ນວ່າ ໂອ້ ມັນປ່ອຍໄວ້ຊັ້ນນີ້ບໍ່ໄດ້ເດີ ເພິ່ນວ່າ. ນ້ອງກໍເລີຍ ໂອ້ຍ ເພິ່ນບໍ່ປ່ອຍດອກວ່າ. ເຂົາກໍເຂົ້າໃຈນະ ເນາະ ເພິ່ນແລ້ວ ເພິ່ນແລ້ວເພິ່ນ ໂດຍ ມີແຕ່ວ່າຖ້າມັນແລ້ວພຸ້ນແຫຼະພີ່ນ້ອງເນາະ. ມີແຕ່ວ່າຖ້າເພິ່ນບໍ່ ອັນນີ້ໝ່ອງໃດກໍເຮົາຈັ່ງບອກທາງອ້າຍຊ່າງລາວ ໝ່ອງມັນໃດມັນບໍ່ຄັກກໍແນະນຳກັນ ບອກກັນເອົາພີ່ນ້ອງເອີຍ. ປູນນີ້ຄິດວ່າພໍຢູ່ບໍ່ອ້າຍ? ຂໍອະນຸຍາດຖາມ. ຄັນພໍບໍ່? ຄັນບໍ່ພໍນີ້ນ້ອງຊິໄດ້ເອົາມາເພີ່ມນະ ເພາະວ່າສັ່ງໝູເອົາມາສີ່ສອບມື້ນັ້ນກໍໄດ້. ພໍຢູ່ດອກວ່າຊັ້ນວ່າເນາະ. ມີແຕ່ວ່າໃຫ້ອ້າຍລາວເກັບທັງນີ້ແຫຼະພີ່ນ້ອງເອີຍ ຊ່ອງທັງນີ້ແດ່ ແລ້ວກໍຊ່ອງທາງຝັ່ງນັ້ນແດ່ ໃຫ້ມັນປິດ ແລ້ວກໍໃຫ້ລາວສາບນີ້ແຫຼະເນາະ. ເພາະວ່າທັງນີ້ທັງນັ້ນກໍງານດອງ ມີງານດອງຫຼາຍຊ່ວງນີ້ວ່າຊັ້ນນະ ມັນກໍເລີຍອັນນີ້ເນາະ ບໍ່ຕິໂຕດອກ ງານດອງກໍໄດ້. ໝ່ອງໃດມັນບໍ່ຄັກບໍ່ແນ່ກໍບອກກັນ ແນະນຳກັນ. ດອງຫຼາຍໃນຊ່ວງນີ້ກໍໄດ້ ໂອ້ ບໍ່ໄດ້ເວົ້າດອງພີ່ນ້ອງເອີຍເນາະ. ລາວແຊວເຈົ້າວ່າເຈົ້າບໍ່ເອົາຜົວຈັກເທື່ອຊັ້ນວ່າ. ເຂົາເຈົ້າຢາກກິນງານດອງໂຕໃດນະ ເຂົາເຈົ້າຢາກກິນງານດອງໂຕ. ປະເພິ່ນລະມັນກວ່າປະ. ຫຍັງກໍມີແຕ່ວ່າຖ້າຢາກໄດ້ເຮືອນກ່ອນ ມື້ໃດມັນຊິໄດ້ເຮືອນນະເນາະ. ເອົາບໍ່ເງິນນີ້? ເອົາ ໄອ້ລູກໃຫ້. າເອີຍ ຄືຮ້າຍກັນນີ້ເນາະ. ເອົາລູກຫຼາ ແຕ່ໄປຂອບໃຈ ພີ່ກໍຂອບໃຈ ເຮັດ ຂອບໃຈ ຂອບໃຈບໍ່ເປັນດອກ. ລາວເຮັດບໍ່ທັນໄດ້ແລ້ວ ລາວວ່າຫັ້ນ ມີແຕ່ວ່າຄັນວ່າລາວເຮັດນີ້ແຫຼະ ເຮົາຈັ່ງນີ້ເອົາ. ໝ່ອງໃດມັນບໍ່ງາມໂຕກະຕິເອົາໂລດນາງ ໝ່ອງໃດມັນບໍ່ງາມໂຕວະ ມີໝ່ອງໃດແດ່? ຮະ ເອົາ ມາຊ່າງເປັນແທ້ ບໍ່ຮູ້ ບໍ່ຮູ້ຊະວ່າໝ່ອງງາມໝ່ອງຂີ້ຮ້າຍ. ມັນກໍຮູ້ຢູ່ວັນນະ ມາເຈົ້າ ມາເຈົ້າ ໃຫ້ລະເປົາເລີຍ. ໄປນາງປະ ໄປຊື້ຊາລາເປົາ. ພາໄປຈ້າງ ພາໄປຊິຈ້າງ 10 ພັນ ແກດອກຢວນແກອັນ ໄປ ໄປເລືອກເອົາໄປ. ຕ້ອງມີຕົວຖາມເປັນພາສາຫວຽດຢູ່ຫັ້ນນະ ຮະ. ສະບາຍດີ ສະບາຍດີ ສະບາຍດີ. ມາ ເຈົ້າມັກທຳໄມ? ມັນວ່າຈັ່ງໃດ? ຊາລາເປົາບໍ່? ຊາລາເປົາ. ໂອ້ ຊາລາເປົາ. ເປັນຄົນຫວຽດບໍ່ ຫຼືວ່າເປັນຄົນລາວ? ຄົນຫວຽດ. ຄົນຫວຽດ. ໂອ້ ຢູທູບເບີ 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 ແຕ່ກ່ອນ. ໄກ່ ເອົາຈັກອັນນະ. ເອົາຫ້າກ້ອນ ເອົາຫ້າກ້ອນ. ເງິນລຸງຈົນເຕັມກະເປົາ. ພໍບໍ່ວະ? ດຽວ ນີ້ກໍໜ້ອຍ ເທົ່ານັ້ນນະ ຫົກ ເຈັດພັນ ສິບ ໃຈເດີ ຂອບໃຈ. ຂອບໃຈ. ໃຫ້ຕູ້ພໍ່ຕູ້ແມ່ກິນນະ ໃຫ້ຫຼານແດ່. ເອົາໄໝລູກ ເອົາໄໝ. ລະມາ ລະມາ ສັນຍານ ໄອ້ດຳຊິ ຈ້າມາ ມາລອງ. ນາຍນະ ຊື່ຫຍັງ? ໂດຍ ມາໃກ້ ເຈີປະເພື່ອນ ອັນຕົວໄອ້ໄພຢວນ ອັນໄພຢວນ ມາເຕີມລະ 10 ພັນ ເອີຍ ເອົາໄວ້ໃຫ້ນາງລ້ຽງນັ້ນລະ ລ້ຽງມາແຕ່ອັນວ່າໂຮງຮຽນ. ມັນເກີດຫຼານ ຈັກຊິໄປຊື້ເຄ້ກຢູ່ໃສ ພີ່ນ້ອງເອີຍ ໃຫ້. ບ້ານດົງ. ຮະ? ບ້ານດົງກໍມີ. ບ້ານດົງມີບໍ່? ບ້ານດົງໄດ້ເນາະ ໄປສັ່ງເຂົາເຈົ້າເຮັດເນາະ. ວັນທີ 4 ເດືອນໜ້ານີ້ລະ ມື້ຮືນນີ້ລະ ແມ່ນແລ້ວເນາະ. ໄປ ຈະໄດ້ຫຍັງ? ໂດຍ ສະບາຍດີ. ສະບາຍດີລູກເອີຍ. ນັ່ງ ຂຶ້ນເອົານ້ຳມາ. ຄືເຫັນສາວຫຼ້າມາແຕ່ສວນ ພີ່ນ້ອງເອີຍ ເມື່ອກີ້ນີ້. ສາວຫຼ້າກັບເຈົ້ານີ້ໃຜເກີດກ່ອນກັນນາງ? ສາວຫຼ້າເກີດກ່ອນບໍ່? ໂດຍ ສາວຫຼ້າເກີດພ້ອມກັບຜູ້ກະເສຍ. ອໍ ເອົາ ເອື້ອຍເຈົ້າລາວຈັກປີລາວເສຍລະນາງ? ຍັງບໍ່ຮອດປີບໍ 9 ເດືອນຕິ 8 ເດືອນ. ກະລາວງາມ. ຮະ? ພໍ່ແມ່ວ່າງາມ ຂາວກະຂາວ. ບໍ່? ບໍ່ໄດ້ຄ່ອຍຂີ້ຮ້າຍກະຂີ້ຮ້າຍ. ບໍ່ຂີ້ຮ້າຍດອກ. ອໍ ໂອ້ຍ ຂໍອະນຸຍາດຂຶ້ນເຮືອນນີ້ເດີ. ໄດ້ໄປສັງກິນມື້ນີ້ນະ? ກິນໄກ່ກັບກິນປາ. ກິນໄກ່ກິນປາ. ໂອ້ ໂດຍ ໂດຍ. ສະບາຍດີ. ມາແຕ່ໃສເຮີ້ຍນະ? ມາແຕ່ສວນກ້ວຍ ຍັງໜ້ອຍດຽວ ກະໄປຕັດໃຫ້ມັນແລ້ວໃບກ້ວຍ. ໂອ້ ຮ້ອນອີ່ຫຼີ. ໂອ້ຍ ພີ່ນ້ອງເອີຍ ບໍ່ໄຫວເດີ ຮ້ອນແບບນີ້ນະ ເນາະ. ໂດຍ. ກົງມີກັບຫຼ້ານີ້ ໃຜເກີດກ່ອນກັນນີ້? ວ່າເຈົ້າກັບ ເຈົ້າເກີດກ່ອນ. ເກີດກ່ອນ ນີ້ເກີດນຳຫຼັງ. ເອີ ໜີບໄມ້ນະເຮີ້ຍ. ອໍ ຄືຫຼ້າເກີດນີ້ ຫຼ້າອາຍຸເທົ່າໃດຊະປີນີ້ນະ? 24 ປີ. 24 ກົງມີ 21 ບໍ? ແມ່ນບໍ່ນະ? ໂຕເກີດປີ 2000 ເທົ່າໃດນະ? ເປັນໄປບໍ່ໄດ້ນະ ບໍ່ຮູ້ເນາະ. ໂອ້ຍ ເຂົ້າໃຈແນ່ໆ ໃບສະໝຸກຂົວ ອາຍຸຂ້ອຍ 28 ປີນີ້ໄດ໋. 28 ປີນະ. ເກີດເທົ່າໃດຊະ? ບໍ່ຮູ້. ອ້າວ 28 ຄືລົງ 21 ອີກ. ເຈົ້າກໍໄດ້ ອີກຍັງ 2 ປີ 19 ປີແລ້ວ. ສຸກີອາຍຸເທົ່າໃດ ສຸກີ? ສຸກີມັນມີແຕ່ວັນເດືອນປີເກີດມັນ ພໍເບິ່ງລະ 18 ປີນີ້ມັນ. ເອີ ໝາຍຄວາມວ່າ ໂຕກັບສຸກີຫ່າງກັນຈັກປີຊະ? ໄດ້ຍິນແມ່ເວົ້າວ່າຫ່າງກັນລະ 3 ປີ. 3 ປີ. ອໍ 3 ປີກໍ 21. ແຕ່ມັນເກີດຢູ່ໃນໂຮງໝໍ ເຂົາຈົດໝົດ. ເອີ ເອີ ແຕ່ວ່າເກີດຢູ່ບ້ານ. ອໍ ສຸກີເກີດຢູ່ໂຮງໝໍ. ອໍ ວ່າໄງ ສຸກີເປັນຄົນທັນສະໄໝແດ່ໜ້ອຍໜຶ່ງເນາະ. ໂດຍ. ແພດໝໍເພິ່ນຈົດໄວ້ເບິດເລີຍ ວັນເດືອນປີເກີດ ມື້ນັ້ນມື້ນີ້ຮູ້ເບິດເລີຍ. ຮູ້ໝົດ. ເຈົ້າເກີດຢູ່ບ້ານນອກ. ບ້ານນອກ. ເກີດຢູ່ໃນອັນວ່າ ຢູ່ເຮືອນ ເອົາຂີ້ຖ່ານໄຟຂຽນໄມ້ແປ້ນ ມື້ນັ້ນມື້ນີ້ ມ້າງເຮືອນໃໝ່ລະລືມຊ້ຳ. ເອົາລະ ໄດ້ເຂົ້າໂຮງຮຽນບໍ່? ບໍ່ໄດ້ເຂົ້າ. ກົງມີກໍບໍ່ໄດ້ເຂົ້າ. ເອົາ ຄືເປັນເວົ້າພາສາລາວຊະ? ຈັກແລ້ວ ມັນເປັນເອງ. ຮະ? ເອີ ພາສາລາວກໍເປັນ ແຕ່ວ່າອ່ານໜັງສືບໍ່ເປັນ. ບໍ່ ແຕ່ເກົ່າເຂົາບໍ່ໄດ້ເຂົ້າໂຮງຮຽນເວົ້າພາສາລາວຊະ ບໍ່ໄດ້ຄ່ອຍໄດ້ເດ້ ຫຼືວ່າຊຸໂຕຢູ່ຕິດທາງບໍ່ ຫຼືວ່າແນວໃດວະ? ເຂົ້າຈາກທາງຈຸດສຸມລັດຫໍ່ພຸ້ນ ທາງພຸ້ນນະ ເຂົ້າທາງອັນນີ້ນະ ເຂົາເຈົ້າເວົ້າບໍ່ໄດ້ເປັນນະ ຕ້ອງຫາຄົນແປພາສາໄປອີກ. ແຕ່ວ່າທາງພຸ້ນເຂົາກໍຮຽນໜັງສືຢູ່ເດ້. ຮຽນ ແຕ່ເຂົາເຈົ້າເວົ້າບໍ່ເປັນ ເວົ້າເປັນໜ້ອຍໜຶ່ງ. ອ້າວ ແຕ່ວ່າກໍບໍ່ໄດ້ກ່ຽວກັບຜູ້ເປັນໜັງສື ຫຼືບໍ່ໄດ້ຮຽນນະເນາະ ມັນເປັນນຳຜູ້ເວົ້າພາສາລາວເປັນຫຼືບໍ່ເປັນນະ. ເອີ ແຕ່ຊື່ເຈົ້າຕອບໄດ້ເນາະ ເນາະ. ໂດຍ. ຕອບໄດ້ສູ່ຄຳເລີຍບໍ່? ໂດຍ. ອາຍະເດ້ ເຈົ້າຕອບໄດ້ບໍ່ອາຍະ? ຕາດາງ ຕາດາງບໍ່ຮູ້ ແມ່ນບໍ່? ຕາດາງນີ້ບໍ່ຮູ້ເນາະ ແມ່ນບໍ່ນາງ? ເອີ ຮູ້ຢູ່ ແຕ່ຮູ້ບໍ່ຫຼາຍ. ບໍ່ຄືຕຸພໍ່ເນາະ. ຄືແມ່ກໍຄືກັນ ເບິ່ງແມ່ເປັນລູກຄົນລາວ ແຕ່ວ່າເວົ້າພາສາລາວບໍ່ເປັນຊ້ຳ. ອໍ ແມ່ເຈົ້າເປັນລູກຄົນລາວບໍ່? ແມ່ລາວເທິງ ພໍ່ຄົນລາວ. ອໍ ເບິ່ງແມ່ລາວເວົ້າພາສາລາວຫັ້ນບໍ່ເປັນສັກຄຳ. ເອີ ໂດຍ ຕຸພໍ່ລາວໄປ ລາວເປັນທະຫານ ລາວກໍໄປອັນນີ້ ບ້ານນັ້ນ ອັນພໍ່ເຈົ້ານີ້ຢູ່ບ້ານໃດນັ້ນນະ? ບ້ານປູຢູດ. ທາງໃນພຸ້ນແມ່ນບໍ່? ເຂົ້າໄປໃນພຸ້ນແມ່ນບໍ່? ທາງເຂົ້າບ້ານສະມູນນະບໍ່? ເອີ ເອີ ເຂົ້າພຸ້ນກໍເລິກເດ້ໜ້ອຍເນາະ ເຂົ້າເລິກ ໄປເລິກເຕີບເດ້ເນາະ. ທາງກໍຍາກ ທາງກໍຍາກ. ເຂົ້າໄປກໍ ໂອ້ ເລິກອີ່ຫຼີໄດ໋ ລຸງເຂົ້າໄປຕະກີ້ ໄປຕັດອັນວ່າໃບກ້ວຍຫ້າວຕິ ອັນນັ້ນລະ. ໂດຍ. ເອີ ອາໂກຍ ໂດຍ. ແຊບບໍ່? ບໍ່ ແຊບກໍກິນຫຼາຍ ກິນແລ້ວ. ໂດຍ. ມາ ເອົາຜົມມາ ຂ້ອຍຈັບໃຫ້ມາ. ເບົາໜາວ ມາຈັບໃຫ້ກໍໄດ້. ກິນເຂົ້ານຳ. ເອີ ກິນເຂົ້າ. ເຫັນລາວຮ້າຍ ລາວບໍ່ໄດ້ຮ້າຍເດ້ພີ່ນ້ອງເນາະ ໄອ້ລຸງເດີນລາວຮ້າຍ ລາວສອນນະ ລາວເວົ້າບໍ່ມ່ວນ ລາວກໍໃຈດີເດ້ລຸງເດີນເນາະລຸງເນາະ. ໂດຍ. ເປັນຫຍັງລາວຈະບໍ່ຖຽງກັບຂ້ອຍ? ເວລາລາວເວົ້າແລ້ວ ເວລາເຮົາເວົ້າແລ້ວ ລາວຊິງຽບ. ເວລາລາວເວົ້າແລ້ວເຮົາຊິຟັງລາວ. ເຈົ້າຢ່າຕີງໄງເດີ. ບໍ່ ນ້ອງໄດ້ຍິນ FC ເຂົາເວົ້າວ່າ ທີມງານຂອງອ້າຍມີແຕ່ຄົນຕະຫຼົກ ເຂົາວ່າ. ຂໍອະນຸຍາດ ບໍ່ໄດ້ຕະຫຼົກ ຈະເຂົ້າເສັ້ນນະ. ມ່ວນກໍວ່າຄົນຕະຫຼົກເຂົາ. ສ່ວນຫຼາຍມັນຈະໄປທາງເສັ້ນເສຍເສັ້ນຫຍັງພຸ້ນຕິ. ເສຍເສັ້ນພຸ້ນຫຼາຍກວ່າເນາະ. ເອົາ ເວົ້ານົວຫົວມ່ວນພີ່ນ້ອງເນາະ ເພື່ອບໍ່ໃຫ້ລຸງເຮີມກັບບ່າວໄລ່ຄຽດກັນ. ເອົາ ບໍ່ແມ່ນ ເພື່ອແບບສະຖານະການຕຶງຄຽດ. ຫຍັງ ເລື່ອງຫຍັງເລີຍ? ເລື່ອງກິນນີ້ແຫຼະ. ເອີ ລຸງອີ່ມເລີຍນະ ມາແມ່. ອີ່ມແລ້ວ ເຈົ້າອີ່ມແລ້ວນະ. ຂ້ອຍກິນວ່າແກງປາໃສ່ຜັກຄະເຮືອນນ້ອງກອງມີມື້ເຊົ້ານີ້. ໂອ້ ໄດ້ກິນແຕ່ແຊບຈາກມື້ເຊົ້ານີ້ເນາະ. ເຈົ້າບໍ່ໄດ້ຍິນບໍ່? ສາບານວ່າເຈົ້າບໍ່ໄດ້ຍິນ. ເຈົ້າບໍ່ເອີ້ນຂ້ອຍ. ຂ້ອຍເອີ້ນບ່າວເພິ່ງ ບ່າວເພິ່ງຢູ່. ຂ້ອຍບໍ່ໄດ້ຍິນເຈົ້າ ແຕ່ຂ້ອຍໄດ້ຍິນນ້ອງກັນ ກອງມີ. ນ້ອງກອງມີ. ກອງມີເອີ້ນລາວ ຂ້ອຍເອີ້ນແລ້ວລາວຄິດວ່າເຈົ້າບໍ່ໄດ້ຍິນ ລາວກໍເລີຍເອີ້ນດັງ. ເຈົ້າເອີ້ນຂ້ອຍ ເຈົ້າບໍ່ໃຫ້ຂ້ອຍໄດ້ຍິນ. ໂດຍ ເຂົາໃຫ້. ເຮັດງາມໆ ເຮັດທຸ່ມໆ ເຂົາໃຫ້. ເອີ ວ່າກໍເຮີ້ຍ ໄມ້ບໍ່ມີອັນຄອຍກັນ ມີໝົດເນັບ. ມີໝົດເນັບ. ເອີ ຟັງແຕ່ເຂົາເວົ້າ. ໃຜ ເຈົ້າໄດ້ຍິນ ເຈົ້າໄດ້ຍິນໃຜເວົ້ານະ? ໄດ້ຍິນ FC ເວົ້າ. ໂດຍ. FC ທາງໃດ? ເວົ້າແນວໃດ? ເນາະ ຄືເຈົ້າວ່າໄດ້ຍິນ FC ເວົ້າວ່າເຈົ້າໃຫ້ ມີແຕ່ຄົນຕະຫຼົກ. ໂດຍ. ໃຜ FC? ບໍ່ຮູ້ຊື່ແລ້ວ ບໍ່ໄດ້ຖາມຊື່ເຂົາ. ໂດຍ. ເຈົ້າພໍ້ຢູ່ໃສ? ຄອມເມັນບໍ່? ຢູ່ໃນໂທລະສັບ. ໃນໂທລະສັບ. ເພິ່ນຄອມເມັນບໍ່ລະ? ບໍ່ ເຂົາແຊັດສຽງ. ຮະ? ເຂົາທັກສຽງ. ເພິ່ນທັກສຽງມາບໍ່? ໂດຍ. ມາແລ້ວ. ເຮີ້ຍ ກິນເຂົ້າ. ປ້າ ມາເດີ ມາເດີ. ໂອ້ຍ ເບິ່ງໄດ້ຂ້າມທາງຫັ້ນນະ. ລູກສາວຂ້ອຍມາແລ້ວ ພີ່ນ້ອງເອີຍ ຜູ້ ເອີ ຂັບລົດດີໆເດີລູກ. ຕອນ 3 ໄປເລີຍເນາະ. ໂດຍ ຈັດວັນເກີດຫັ້ນ ໂອ້ຍ ຊ່ຳຊິກິນ ພີ່ນ້ອງເອີຍ. ວັນທີ 4. ທັນຢູ່ບໍ່? ເປັນມື້ເມືອບໍ່ ວັນທີ 4? ທັນ ທັນ ທັນ. ເປີດຄລິບບໍ່ລູກ? ເອົາ ເປີດຫັ້ນແຫຼະ ເປີດໃຫ້ເວົ້າ. ສະບາຍດີເດີພີ່ນ້ອງ ເດີ. ໂດຍ ໂທລະສັບຂ້ອຍມັນອັນວ່າອັນນີ້. ນີ້ກໍແມ່ນບໍ່ນີ້? ແມ່ນແລ້ວ. ໂອ້ ເນາະ ບໍ່ກ້າເອົາກັນເລີຍ ແມ່ນຍັງໃຫຍ່ເລີຍ ຜົມກໍ ດຽວເພິ່ນກໍຄອມເມັນມານະ ຈີ້ໃສ່ເຈົ້າໃກ້ຊ້ຳມາເນາະ. ບ່າວໄລນີ້ກິນ ດຽວຂອງນ້ອງເຂົາກໍໝົດດອກ. ເຈົ້າເຊື່ອຂ້ອຍບໍ່? ມີແນ່ໆ ບໍ່ແມ່ນຄອມເມັນສອງຄອມເມັນແຫຼະ. ແຕ່ກະຊ່າງ ເຮົາຢາກ ເຮົາຫິວ ຊິເປັນຫຍັງ? ແຕ່ເວົ້າຊັ້ນກໍມັນຕຳຂ້ອຍວ່າ ຮະ ຂ້ອຍກິນຫຼາຍກວ່າໝູ່ຊ້ຳ. ນ້ຳຂ້ອຍກິນຫຼາຍຄັບ. ໂອ້ໂນ ເບິດແລ້ວບໍ່? ຍັງ. ເບິດແລ້ວບໍ່ໄກ່? ໄກ່ຍັງ. ອັນຕົ້ມນີ້ນະ. ໂດຍ. ຍັງ ຖາມຢູ່ເຮີ້ຍ ມັນຊິບໍ່ພໍ. ຫື? ຍັງບໍ່ອີ່ມບໍ່? ຍັງແຫຼະ. ມາແລ້ວ. ເອົາອີກບໍ່? ຍັງຄາໜຶ່ງ. ຍັງຄາໜຶ່ງ. ແມ່ຈະກິນໄດ້ ກິນແລ້ວ. ແມ່ ລືມເອີ້ນທັງແມ່ເພິ່ນ. ມົກຂອບໃຈລຸງເຫີມຫຼາຍໆ ພີ່ນ້ອງ. ໂດຍ ເຈົ້າ. ຂຶ້ນອືດຈັບກ້ອງຢູ່ ຈັກກະບາກກະເບາະລາວແໜ້ນເບິດເລີຍນີ້ ຈັກກະເປົາເງິນ ຈັກທ້ອງ. ເຂົ້າເຮືອນນ້ອງຫຼອກແກ ເສື້ອລາວກະຄັກອີ່ຫຼີໃດ໋. ໂດຍ. ຄັ້ງແລກ ເພິ່ນຊື້ຍາມໜາວເດ້ ເພິ່ນບໍ່ໄດ້ຄິດເຜື່ອຍາມຮ້ອນ ລົມຮອດບໍ່ເຂົ້າອະ. ລະອົບຜິວ. ຂ້ອຍຮູ້ສຶກວ່າຂ້ອຍດຳໆ ຊ່ວງນີ້ ດຽວອົບຜິວໜ້ອຍໜຶ່ງ. ເອົາ ພີ່ນ້ອງເນາະ ກິນເຂົ້າກິນນ້ຳ ກິນໝີ່ກິນມັນ ແລ້ວກະຊິໄດ້ພາກັນ ເພິ່ນໜຶ້ງເຂົ້າບໍ່? ພຸ້ນແລ້ວເນາະ ລາຍນັ້ນແລ້ວບາດນີ້ເນາະ. ກິນອີ່ມຢູ່ນີ້ ພາກັນມື້ໜຶ້ງເຂົ້າຢູ່ເຮືອນ. ອ້າວ ໃກ້ຈະມາກິນຢູ່ນີ້ອີກບໍ່ ຈະບຸນເນາະ. ຫາເດ້ ຢູ່ຂອງໝ່ອງເລີຍ. ບໍ່ ຂ້ອຍ ເຊື່ອໄດ້ບໍ່? ຂ້ອຍກໍກິນຢູ່ນີ້ຄືເກົ່າ. ອຸນຫະພູມສູງອີກແລ້ວ ໄດ້ກິນບໍ່ຂອງເຈົ້ານະ? ກິນບໍ່? ແມ່ນ. ຫັ້ນນະ ຕັດແລ້ວ ຕັດແລ້ວ ຕັດແລ້ວ. ໄດ້ຢູ່ບໍ່? ໄດ້ຢູ່. ໄອ້ໂພນນີ້ ມັນຮ້ອນນະ. ຮຽບຮ້ອຍເອີຍ. ໄອຍັງກະໄອບໍ່ໄດ້ ຂ້ອຍຕັດສອງເທື່ອແລ້ວມື້ນີ້ນະ. ສາມເທື່ອນີ້ແລ້ວນີ້ ຂອງຂ້ອຍນະ. ມັນຮ້ອນຢູ່ນີ້ ຂ້ອຍໄປປ່າກ້ວຍນີ້ຮ້ອນ. ບໍ່ ອາກາດມັນຮ້ອນອີ່ຫຼີ. ຂອງລາວແຕ່ອາກາດເຢັນກໍຍັງຮ້ອນເນາະ. ມັນນ້ຳພົມເອົາໄດ້ຂອງຂ້ອຍນະ. ໃສ່ຊ່ອງຟິດໄວ້ນະ ມັນມີຕູ້ເຢັນ. ໄດ້ ຈະຊິອັນຊື້ກຸ້ງມາສູ່ນ້ອງເພິ່ນກິນບໍ່? ບໍ່ໄດ້ ຂ້ອຍຄິດຢາກຊື່ນີ້ແຫຼະ. ບໍ່ ຊີມນຳໝູ່ບ້ານ ແຊບ ຫຼາຍເສຍດາຍ ຫວານນະ. ຂ້ອຍຍັງວ່າຢູ່ມື້ວັນເກີດນ້ອງລ້ຽງນີ້ ຂ້ອຍຊິພາອັນວ່າໄປຊື້ຢູ່ຫວຽດ ໄປຊື້ຢູ່ຫວຽດດູຄັກ. ເຂົາຍັງວ່າ ໂອ້ຍ ມັນງາມຢູ່ ແດດມັນສົດ ໂດຍ ຕິດມັນບໍ່ເປື່ອຍ ມັນຕິດ ໂອ້ຍ ມັນຊິເປື່ອຍ ເຕັ້ນນົງເນັງນົງເນັງຢູ່ ລາວນະຈໍລະ ຢູ່ໃນອົກຊີ ອອກຊີເຈນ. ໂອ້ຍ ເອົ້າ ຂ້ອຍໄດ້ຍິນບ່າວບຸນເວົ້າ ລາວວ່າຢູ່ໃນອົກຊີນະ ບໍ່ ໃສ່ອົກຊີໄວ້. ເອົ້າ ເອີ ມັນ ICU ແລ້ວເດ້ ຕົວນັ້ນນະ ຄັນອົກຊີນະ ມັນ ICU ໄດ້. ແມ່ນເນາະ ໂດຍ ປ້ຳຫົວໃຈໄວ້ ແລ້ວ ປ້ຳຫົວໃຈໄວ້ແລ້ວ. ເອົ້າ ບໍ່ແມ່ນອັນດຽວກັນບໍ່ ເຂົາໃສ່ ບໍ່ແລ້ວ ອອກຊີເຈນກັບອອກຊີເຈນ ບ້ານເຮົາເອີ້ນອົກຊີ ຫັ້ນ ອັນດຽວກັນຫັ້ນແຫຼ້ວ ແຕ່ບ້ານເຮົາ ອັນບໍ່ແມ່ນ ເຈົ້າ ອອກຊີເຈນກັບອົກຊີນີ້ມັນຄົນລະຢ່າງ. ອົກຊີນັ້ນຄືທີ່ເຂົາເອົາໄປຄອບ ອອກຊີເຈນຄືກັນເດ້ລຸງ. ອອກບໍ່ ອັນດຽວກັນ ໂອ້ຍ ອັນດຽວກັນ. ບ້ານເພິ່ງແມ່ ບໍ່ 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 ບ້ານເຮົານີ້ເພິ່ນເອີ້ນວ່າ ອົກຊີ ອົກຊີນີ້ຄືອັນທີ່ເພິ່ນ ອັນວ່າ ກໍອັນນັ້ນ ບໍ່ແມ່ນ ອົກຊີນີ້ຂ້ອຍຈະເຂົ້າໃຈວ່າຄຳວ່າທີ່ມັນເຕັ້ນນຳໜ້າຈໍ ເຂົ້າໃຈບໍ່? ອັນນັ້ນຊີບພະຈອນ ເອີ ອັນຊີບພະຈອນກັນນັ້ນ ອັນນັ້ນແຫຼະ ຄືແບບວ່າຄົນມັນຊິຕາຍແລ້ວນັ້ນນະ ເຂົາໃສ່ອົກຊີນີ້ຄືເຂົາຢ່ອນສາຍລົງໄປ. ເຈົ້າເຫັນວ່າ ອົກຊີກັບອອກຊີເຈນແລ້ວ ເປັນບັ້ງເພິ່ນເອົາໄປແລ້ວມາ ບັ້ງເຫັນບໍ່? ເອີ ບັ້ງຍາວໆນະ ອັນບັ້ງອອກຊີເຈນນັ້ນນະ. ເອີ ບ້ານເຮົາເອີ້ນອົກຊີ ເປັນອັນດຽວກັນອອກຊີເຈນ ດຽວກັນຊະລຸງເອີຍ. ເຈົ້າຢ່າຖຽງມາເພິ່ງແມ່ ເຂົາບອກຢູ່ ເຫັນບໍ່ພີ່ນ້ອງເອີຍ? ອອກຊີເຈນ ເອີ ອອກຊີເຈນ ບ້ານເຮົາເອີ້ນນັ້ນ ແຕ່ຝັ່ງໄທອະ ICU ຫ້ອງ ICU ຄືຫ້ອງຜ່າຕັດ. ICU ນີ້ຄື ຫ້ອງຜ່າຕັດ ຫ້ອງ ICU ບ້ານເຮົາເອີ້ນຫ້ອງມໍລະສຸມ. ແມ່ນເນາະ. ໂອ້ຍ ຕາຍ ເອີ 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 ອົກຊີ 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 ຄືອອກຊີເຈນນັ້ນແຫຼ້ວ. ຂ້ອຍກໍບໍ່ຮູ້ວ່າຕົວນີ້ມັນໃສນະ. ໂອ້ຍ ເອົາອີກແລ້ວ ກໍວ່າ ຕົວນີ້ແຫຼະ ບັດນີ້ຂ້າເຈົ້າແທ້ລະ ຕົວນີ້ແຫຼະ ຍັງ ປາກໍຍັງ ຕົວນີ້ແຫຼະ ນີ້ແຫຼະ ເອີ ຄັນວ່າຫິວຈັກໜ້ອຍ ນ້ອງຊິແກງປາຄືນ ຍັງເດ້. ກິນໂລດນາ ຂອງກິນຊິຢ້ານເຮັດຫຍັງ? ຫັ້ນ ສາລາລາວວ່າກິນແລ້ວ ຂອງກິນຊິຢ້ານເຮັດຫຍັງລາວວ່າ. ຂອງກິນບໍ່ກິນມັນກໍເນົ່າເນາະ. ໂດຍ ມັນກໍລືມໂລດລະເນາະ. ໂດຍ ເອົາເຮັດ ບ່າວໄລເຮັດ ນີ້ມັນເປັນທາງຂອງຄຸນຢູ່ແລ້ວ. ຜ່ານຖືກແລ້ວອີກ ຂໍໂທດບ່າວໄລ ເຂົາວ່າຫຍອກໃຈຊື່ໄດ໋. ເອີ ເອີ ໂອ້ ຂໍໂທດຫຼາຍໆ ຂໍໂທດຫຼາຍ. ອົກຊີກັບອອກຊີເຈນເມື່ອກີ້ນີ້. ໂອ້ ຖາມກໍຖາມກິນແລ້ວນະ ເນາະນາ ຊິຢ້ານເຮັດຫຍັງແຫຼະ. ຈັ່ງໃດ ຈັ່ງໃດກໍກິນແລ້ວນະ ແມ່ລາວຊິໄດ້ກິນນີ້. ພາກັນຢອກແລ້ວພາກັນຢ້ານອີກ. ເອີ ຈ້ຳແຈ່ວນີ້ ເອີ ນັ້ນແຫຼະ ໂອ້ ບໍ່ໄດ້ຈະມັກອັນນີ້ນະ ແບບນີ້ເນາະ ຍັງບອກຢູ່ຕິ. ມາຂາ ມາຂາບັກໃຫຍ່ບາດນີ້ ຂ້ອຍຢ້ານຈຸເຈົ້າຜູ້ໃດຊິເຂົ້າມານຳຂ້ອຍອີກ. ບໍ່ ຂ້ອຍບໍ່ເຂົ້າ ຂ້ອຍກໍຍອມແລ້ວຂ້ອຍນະ. ອີ່ມແລ້ວ. ວ້າວ ດອກ ເຫຼືອຂາໜຶ່ງໄວ້ກິນຍາມທ່ຽງບັດ. ບໍ່ ປາກໍຍັງ ອ້າຍກິນໂລດ ເນາະ. ພາກັນເວົ້າ ພາກັນລົມແລ້ວພາ. ເອີ ແຕ່ຫາກຮູ້ສຶກຜິດຢູ່ບໍ່? ອັນນີ້ຮູ້ສຶກຜິດ ເວົ້າຫຍອກເດີ. ໂດຍ ກິນເນາະ ປະຕູໄດ້ ບໍ່ເປັນຫຍັງດອກ ເປັນຫຍັງນີ້. ກິນເຂົ້າ ລາວອີ່ມແລ້ວນາງ ບໍ່ກິນເຂົ້າ ບໍ່ກິນຫຼາຍ. ບໍ່ໄດ້ ລາວອີ່ມແລ້ວ. ຍັງບໍ່ໄດ້ກິນເດ້ ປະຕູເລີຍ. ກິນໂລດນາອ້າຍ. ເອົາແລ້ວ ເວົ້າຍາວ ກິນແລ້ວ. ອ້າວ ເບິ່ງເທື່ອໜ້າເອົາໃຫ້ ນ້ອງຊິບໍ່ກິນຄືກັນ. ນ້ອງຊິບໍ່ ຄັນວ່າເຂົາອ້າຍຊື້ມາຝາກອີ່ຫຍັງ ນ້ອງກໍບໍ່ເອົາ ນ້ອງຊິກົບ. ພາກັນຢ້ານ ກິນໂລດ. ອ້າວ ຍັງຄຶດອີກ. ບໍ່ແມ່ນເດ້ ລາວແຄ້ນເຂົ້າ ລາວກິນນະ. ເອີ ບໍ່ນະ ບໍ່ນະ ບໍ່ ນັ່ງລົມ. ຄັນວ່າບໍ່ກິນນີ້ ຄັນວ່າບໍ່ກິນໃຫ້ເທື່ອໜ້າບໍ່ ແລ້ວນ້ອງຊິກົບຄືກັນ ພາກັນຢ້ານ. ກິນແລ້ວ ລູກເອີຍ ແມ່ກໍກິນແລ້ວ ໄດ້ຍັງຈົ່ງໄວ້ ໄດ້ ໄດ້ ບໍ່ກິນ ຕົວນີ້ນີ້ ອ້າຍຖ່າຍຄລິບນີ້ ອ້າຍເອົາຂອງມາຝາກນີ້ ຊິບໍ່ຮັບໜໍ່ໄມ້ເລີຍບໍ່? ກິນ ກິນໃຫ້ອີ່ມ. ເປີດໃສ່ເດີ ເປີດຕິບເຂົ້າໃສ່ເດີບັດນີ້. ແມ່ນແລ້ວລາວຢາກ ວ່າແນວໃດພີ່ນ້ອງເອີຍ. ອ້າວ ກິນໂລດນາ ອ້າຍ ຢາກ ຢາກ ເພິ່ນຊິເວົ້າວ່າຂ້ອຍ ເບິ່ງນັ້ນ ຍັງຫິວຢູ່ເດ້. ຍັງຫິວ ຢູ່. ໂອ້ຍ ເພິ່ນບໍ່ແມ່ນເພິ່ນອອກແລ້ວ ເພິ່ນກິນເຂົ້າໃໝ່ບໍ່ໄດ້ບາດນີ້ນະ. ບໍ່ກ້າບາດນີ້. ບໍ່ກ້າບາດນີ້. ເບິ່ງບໍ່ໄລ່ບໍ່ກິນຄືນນັ້ນ ນັ້ນ ຖ່າຍຄລິບນ້ອງຊິປົບນັ້ນ. ປົບລະ ເຫັນ ແລ້ວ ປົບລະປົບ ເນາະ. ເວົ້າປານນີ້ແຫຼະ ເຮົາບໍ່ກ້າເຂົ້າແລ້ວເຮົາກະ. ອ້າວ.